ເປັນໄຟໄໝ້ເຮືອນ. ເອົາ ຈັບກ້ອງ. ໃຫ້ນ້ອງຕຳຫຼວດຊ່ວຍກັນມອດເນາະ ໜ້າໂຮງຮຽນນັ້ນ ຫຼວງພະບາງ ຕຳຫຼວດຫຼວງພະບາງ ໂຮງຮຽນນາຍຮ້ອຍຕຳຫຼວດຫຼວງພະບາງ. ສົດໆ ຮ້ອນໆ ຂະນະນີ້ເກີດໄຟໄໝ້ຢູ່ຕໍ່ໜ້າໂຮງຮຽນຕຳຫຼວດປາກເຊືອງ ຫຼືວ່າໂຮງຮຽນແກ້ງເບັນ ຢູ່ທີ່ແຂວງຫຼວງພະບາງ. ເຈົ້າໜ້າທີ່ຕຳຫຼວດ ແລະ ນັກຮຽນຕຳຫຼວດນາຍສິບ ພາກັນຈັບຄຸຄົນລະໜ່ວຍ ແລ່ນເຂົ້າໄປຫົດນ້ຳ. ງານນີ້ຈະດັບໄດ້ຫຼືບໍ່ ໃຫ້ທຸກຄົນມາຕິດຕາມພ້ອມກັນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ. ມາພົບມາພໍ້ກັບຂ້ອຍເຈ ບ່າວລາວໃນຊ່ອງຄວາມເຊື່ອ. ມື້ນີ້ເປັນເຫດການດັ່ງທີ່ພວກເຮົາລຶ້ງເຄີຍກັນມາປະມານ 3-4 ເດືອນກ່ອນໜ້ານີ້ແລ້ວເນາະ. ມັນເປັນເລື່ອງປົກກະຕິ ເປັນເລື່ອງປົກກະຕິສຳລັບພວກເຮົາ ແລະ ຄັ້ງນີ້ໄດ້ເກີດອັກຄີໄພໄຟໄໝ້ອີກແລ້ວ ຢູ່ທາງຟາກຝັ່ງຂອງພາກເໜືອ ກໍຄືແຂວງຫຼວງພະບາງນັ້ນເອງ ທ່ານຜູ້ຊົມເນາະ. ອີງຕາມຂໍ້ມູນການລາຍງານຕາມເພຈຕ່າງໆທີ່ໜ້າເຊື່ອຖື ຢູ່ທາງແອັບຟ້າຂອງຄົນລາວຂອງພວກເຮົາເນາະ ເຂົາຂຽນວ່າສົດໆ ຮ້ອນໆ ເກືອບໄຟ ແມ່ນຫຍັງເກາະ ເກືອບໄຟໄໝ້ເຮືອນ ເກີດໄຟໄໝ້ເຮືອນທີ່ເຈົ້າໜ້າທີ່ຕຳຫຼວດ ເປັນເຮືອນຂອງເຈົ້າໜ້າທີ່ຕຳຫຼວດເອງ. ເກີດໄຟໄໝ້ເຮືອນ ເຈົ້າໜ້າທີ່ຕຳຫຼວດໄດ້ຊ່ວຍກັນຕະລຸມບອນມອດໄຟ ກ່ອນຈະໄໝ້ລາມໝົດເຮືອນ. ເຫດເກີດໃນຕອນເຊົ້າວັນທີ 1 ເມສາ 2025 ທີ່ເຂດເຮືອນປະຊາຊົນໜ້າໂຮງຮຽນນາຍຮ້ອຍຫຼວງພະບາງ. ໄຟໄດ້ເລີ່ມໄໝ້ກອງຟືນ ແລະ ກຳລັງລາມ. ຂະນະນັ້ນເຈົ້າຂອງເຮືອນບໍ່ມີໃຜຢູ່ເຮືອນ. ທາງອ້າຍນ້ອງຕຳຫຼວດຈຶ່ງຊ່ວຍກັນມອດໄຟໄດ້ທັນເວລາວ່າຊັ້ນ ທ່ານຜູ້ຊົມ. ຍັງໂຊກດີທີ່ວ່າຢູ່ຕໍ່ໜ້າປະຕູທາງເຂົ້າ ອັນນ່າ ໂຮງຮຽນຕຳຫຼວດແກ້ງເບັນ ທ່ານຜູ້ຊົມ. ຢູ່ທາງນີ້ມີໂຮງຮຽນຕຳຫຼວດແກ້ງເບັນເນາະ ທ່ານຜູ້ຊົມເນາະ. ປັດຈຸບັນນີ້ຄລິບນີ້ກຳລັງອຶກກະທຶກນຶກນອງ, ອີກຈັກໜ້ອຍໜຶ່ງຈະໃຫ້ທ່ານຜູ້ຊົມໄດ້ເບິ່ງ. ເຫດການແບບນີ້ມັນບໍ່ໄດ້ເກີດຂຶ້ນເປັນຄັ້ງແລກ, ເກີດຂຶ້ນເປັນຫຼາຍໆຄັ້ງ ແລະ ຈຸດນີ້ຫ່າງຈາກຕົວເມືອງນະຄອນຫຼວງພະບາງປະມານ ຕາມທີ່ເບິ່ງແລ້ວເກືອບ 20 ຫຼັກ ທ່ານຜູ້ຊົມ. ຢ່າງບໍ່ມີນີ້ກະຊິປະມານ 18 ຫຼັກ 18 19 ຫຼັກໄດ້ຢູ່. ແຕ່ວ່າຄັນກໍລະນີວ່າເປັນປະເທດອື່ນ ເປັນປະເທດເພື່ອນບ້ານຂອງພວກເຮົາ ລະດັບ 20 ກິໂລແມັດ ລົດເຂົ້າມາໃຊ້ເວລາປະມານ 10 ນາທີ 10 ນາທີ. ແຕ່ບໍ່ຮູ້ວ່າໂຮງຮຽນຕຳຫຼວດນີ້ຈະມີລົດດັບເພີງບໍ່? ຖ້າບໍ່ມີລົດດັບເພີງ ກໍອາດຈະມີລົດຫົດນ້ຳບໍ່? ເປັນໂຮງຮຽນຕຳຫຼວດ ຖືວ່າຂະໜາດໃຫຍ່ຄືກັນເດ້. ທັງພາກເໜືອນີ້ຕ້ອງໄດ້ມາຮຽນຢູ່ນີ້ ທ່ານຜູ້ຊົມເນາະ, ເປັນໂຮງຮຽນຢູ່ນີ້ ແລະ ຄົນທີ່ມາຮຽນຢູ່ນີ້ກໍບໍ່ແມ່ນແຕ່ສະເພາະຢູ່ຄົນຫຼວງພະບາງຂອງພວກເຮົາ, ພາກເໜືອ ພາກໃຕ້ ພາກກາງ ກໍສາມາດຫາຕົວເລກມາຮຽນຢູ່ນີ້ໄດ້. ແຕ່ໂຊກດີໜ້ອຍໜຶ່ງທີ່ໄຟນັ້ນມັນໄໝ້ຢູ່ແຖວບໍລິເວນທາງດ້ານຫຼັງຂອງເຮືອນຄົວ ທ່ານຜູ້ຊົມ, ເປັນກອງຟືນ. ຖ້າກໍລະນີວ່າມັນໄໝ້ໃສ່ເຮືອນມານີ້ ກໍຄິດວ່າເຈົ້າໜ້າທີ່ຕຳຫຼວດພວກເຮົານີ້ມີເປັນ 20-30 ຄົນ ກໍໜ້າຈະມອດບໍ່ໄດ້ ດັບບໍ່ທັນດອກ ທ່ານຜູ້ຊົມ. ອັນນີ້ໂຊກດີຄືວ່າໄຟໄໝ້ ໄຟໄໝ້ກອງຟືນ ແລະ ກຳລັງຊິລາມໃສ່ເຮືອນບໍ ຫຼືວ່າບໍ່ທັນລາມໃສ່ເຮືອນ ເພາະວ່າຢູ່ໃນນີ້ຂໍ້ມູນນີ້ກໍບໍ່ໃຫ້ຂໍ້ມູນຢ່າງລະອຽດ ທ່ານຜູ້ຊົມເນາະ. ອັນນີ້ກໍເປັນຄລິບທີ່ເປັນອຸທາຫອນສອນໃຈ, ເຮົາກໍເວົ້າກັນຕະຫຼອດທຸກໆຄລິບ, ບອກແລ້ວວ່າຍາມນີ້ມັນເປັນຍາມລະດູຮ້ອນ, ໂອກາດມັນຈະເກີດອັກຄີໄພໄຟໄໝ້ມັນມີສູງ. ບາງຄັ້ງນະ ເຮົາບໍ່ໄດ້ດັງຟອກດັງຟືນດັງໄຟຫຍັງມັນກໍໄໝ້ ເພາະວ່າສາຍໄຟເຮົາມັນຮ້ອນທາງໃນ ແລະກໍຮ້ອນທາງນອກ. ໜຶ່ງມານະ ຢູ່ໃນເຮືອນເຮົານີ້ມັນມີເຄື່ອງໃຊ້ໄຟຟ້າໃຊ້ເປັນປະຈຳຢູ່ແລ້ວ, ເຖິງວ່າເຮົາຈະມອດຟືນມອດໄຟ ແຕ່ຍັງເຫຼືອໄຟຫຍັງ? ໄຟຕູ້ເຢັນ. ສະນັ້ນໄຟຕູ້ເຢັນ, ຕູ້ເຢັນມັນກິນໄຟຕະຫຼອດເວລາ ແລ້ວມັນກໍເຮັດໃຫ້ສາຍໄຟຮ້ອນທາງດ້ານໃນ ແລະ ບວກໃສ່ກັບຮ້ອນທາງດ້ານນອກ, ຮ້ອນນອກຮ້ອນໃນມາເຊື່ອມເຂົ້າກັນ. ສາຍຫຸ້ມມັນຫຼາຍຟ້າຫຼາຍປີ ຄຸນນະພາບມັນກໍເສື່ອມຊຸດໂຊມ ເສື່ອມໂຊມລົງ. ມັນກໍເລີຍເຮັດຢາງຫຸ້ມສາຍໄຟມັນເປື່ອຍ. ເວລາມັນເປື່ອຍປຶບ ສາຍໄຟສອງເສັ້ນມັນໄປມັດໃສ່ກັນ ແຕກຊັອດເປັນປະກາຍໄຟ ລາມໃສ່ເຮືອນໃສ່ຊານ. ເຮືອນຊານບ້ານຊ່ອງບ້ານເຮົານີ້ມັກເຮັດດ້ວຍໄມ້ ມັນແຕກຊັອດກັນ ມັດກັນ ແຕກບຸບໆໆ ຫຼາຍຄັ້ງຫຼາຍຄາວ ມັນກໍກໍ່ໃຫ້ເກີດຕິດໃສ່ຟືນໃສ່ໄຟ ມັນກໍໄໝ້ໄດ້ຄືກັນ. ເພາະສະນັ້ນລະຈຶ່ງເວົ້າໄດ້ວ່ານະ ເຮືອນຫຼັງໜຶ່ງກ່ອນຈະອອກໄປທຳມາຫາກິນ ຕ້ອງໃຫ້ຄົນໜຶ່ງເຝົ້າເຮືອນເຝົ້າຊານດີທີ່ສຸດເນາະ. ສ່ວນໃຫຍ່ນີ້ເຮືອນຖືກໄຟໄໝ້ເປັນເຮືອນເຈົ້າຂອງເຮືອນບໍ່ຢູ່. ຫຼັງນີ້ກໍຄືກັນ ວ່າເຈົ້າຂອງເຮືອນບໍ່ຢູ່ເດ້. ຕາມອີງຈາກການລາຍງານນະ ເຈົ້າຂອງເຮືອນບໍ່ຢູ່ວ່າຊັ້ນ. ຍັງໄຄຢູ່ວ່າເຈົ້າໜ້າທີ່ຕຳຫຼວດເປັນກອງ ສ່ຳກອງຮ້ອຍໜຶ່ງພຸ້ນແຫຼະ ໂຮງຮຽນຕຳຫຼວດນາຍຮ້ອຍຢູ່ນີ້ເນາະ ສ່ຳກອງຮ້ອຍໜຶ່ງ ທ່ານຜູ້ຊົມ ມີທັງຄູອາຈານ ມີທັງນັກຮຽນ. ກໍເປັນການຝຶກຝົນຫຼໍ່ຫຼອມຂອງໃຫ້ເຈົ້າໜ້າທີ່ຕຳຫຼວດຂອງພວກເຮົາຢູ່ນີ້ແຫຼະ. ບາງຄົນຈົບຈາກນີ້ໄປກໍໄປຢູ່ຫຼາຍໜ່ວຍງານເດ້ ມີບາງຄົນກໍຈະໄປຢູ່ໜ່ວຍງານດັບຟອກດັບເພີງ ກໍເປັນການລົງໂຕຈິງ ທ່ານຜູ້ຊົມ. ແຕ່ຍັງໄຄໜ້ອຍໜຶ່ງ ຄັນຖ້າດີກວ່ານັ້ນ ໃຫ້ມີລົດດັບເພີງມາແດ່ ໃຫ້ອ້າຍນ້ອງເຈົ້າໜ້າທີ່ຕຳຫຼວດຂອງເຮົາໄດ້ລອງໃຊ້ເຄື່ອງມືອຸປະກອນດັບເພີງໃຫ້ມັນຖືກຕ້ອງຕົວຈິງແດ່. ແລ້ວຂ້ອຍກໍບໍ່ຮູ້ວ່າຢູ່ໃນໂຮງຮຽນທັງຫຼັງ ທັງໂຮງຮຽນນີ້ນະ ບໍ່ເຫັນມີເຈົ້າໜ້າທີ່ຕຳຫຼວດຄົນໃດຫອບຖັງດັບເພີງເວີຍ. ມັນກໍໜ້າແປກໃດ໋ ເປັນໂຮງຮຽນຕຳຫຼວດຢ່າງດີ ແຕ່ວ່າບໍ່ມີຖັງດັບເພີງ ມີແຕ່ຄຸດັບເພີງ. ທ່ານຜູ້ຊົມ ບ້ານເຮົານີ້ມີແຕ່ຄຸ ຖັງບໍ່ມີ ມີແຕ່ຄຸດັບເພີງເດີ. ແຕ່ຍັງດີຍັງນ້ອຍວ່າໂຊກດີ ເຮືອນຫຼັງນີ້ມັນຢູ່ໃກ້ກັບຊຸມຊົນເນາະ ບໍລິເວນນີ້ເປັນເຂດໝູ່ບ້ານໜຶ່ງ ແລ້ວກໍມີນ້ຳໃຫ້ໃຊ້ຫຼາຍ. ຫ່າງຈາກເຮືອນຫຼັງນີ້ໄປປະມານ 100 ແມັດ ກໍເປັນນ້ຳເຊືອງ ທ່ານຜູ້ຊົມ. ທາງຫຼັງຂອງໂຮງຮຽນຕຳຫຼວດເປັນນ້ຳເຊືອງ. ເຈົ້າໜ້າທີ່ຕຳຫຼວດກໍ ໂອ້ຍ ແລ່ນໂລດ. ແຕ່ຍັງໄຄວ່າເຂດນີ້ມັນມີນ້ຳ ມີນ້ຳປະປົງປະປາຢູ່ຄົບລະຕິ ທ່ານຜູ້ຊົມເນາະ. ເຂດນີ້ມັນກໍບໍ່ຫ່າງໄກຈາກຕົວເມືອງ. ແລ້ວກໍຂໍຊົມເຊີຍເດີອ້າຍນ້ອງຕຳຫຼວດຂອງພວກເຮົາ ຕາມທີ່ການລາຍງານເພິ່ນວ່າດັບໄດ້ທ່ວງທັນເວລາວ່າຊັ້ນ ບໍ່ຈຳເປັນຕ້ອງເພິ່ງລົດດັບເພີງຈາກໜ່ວຍງານດັບເພີງຂອງແຂວງ. ອ້າຍນ້ອງຕຳຫຼວດເຮົາເຮັດໄດ້ ຖືວ່າຊົມເຊີຍເນາະ ໂຊກດີ ໂຊກດີອີ່ຫຼີ. ເອົ້າ ຄລິບນີ້ກໍເປັນອຸທາຫອນສອນໃຈອີກແລ້ວ ເປັນຄລິບໜຶ່ງ ປະເດີມເດືອນໃໝ່ ປະເດີມຕົ້ນເດືອນ ວັນທີ 1 ເດືອນອີ່ຫຍັງ ວັນທີ 1 ເດືອນ 4 ບໍ ທ່ານຜູ້ຊົມ ປີ 2025. ໂອ້ຍ ເປັນເດືອນປີໃໝ່ລາວ ສົດໆຮ້ອນໆ ເຈົ້າຂອງເຮືອນກໍເສຍເຄາະເສຍນາມ ກ່ອນປີໃໝ່ລາວ ແລະ ຫຼັງຈາກຖັດປີໃໝ່ລາວຂຶ້ນໄປ ກ້າວເຂົ້າໄປຫາປີໃໝ່ເນາະ. ປີນີ້ເປັນປີເກົ່າ ຖືວ່າສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ປີໃໝ່ເຂົ້າມາເຈົ້າກໍຊິໂຊກຊິໝານ ບໍ່ມີອີ່ຫຍັງມາຂ້ອງມາຄາເນາະ. ເຮັດທຸລະກິດທີ່ມັນບໍ່ລາບລື່ນກໍຈະລາບຈະລື່ນ ກໍຫວັງວ່າເປັນຈັ່ງຊັ້ນເດີທ່ານຜູ້ຊົມ. ໂອ້ ຊົມເຊີຍຫຼາຍ ຊົມເຊີຍຫຼາຍ ປົບມືຊະແມ່ ເຮັດດີຕ້ອງຊົມເຊີຍເນາະ. ເອົ້າ ຄລິບນີ້ຝາກຝັງໄວ້ສ່ຳນີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດຕໍ່ເຫດການນີ້ ກໍສາມາດຄອມເມັນມາໃຕ້ຄອມເມັນໄດ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.